ຈະເລີນພອນ ສາທຸຊົນ ອອກຕົນຍາດໂຍມ ພຸດທະບໍລິສັດທັງຫຼາຍ. ວິທີທີ່ກວດສອບຕົນເອງວ່າຕົນເອງເຂົ້າໃຈທຳພຽງໃດ, ປະຕິບັດທຳໄດ້ດີພຽງໃດ, ແມ່ນໃຫ້ສັງເກດເບິ່ງຕົນເອງວ່າ ເວລາທີ່ຕົນເອງປະເຊີນໜ້າກັບຄວາມທຸກ, ປະເຊີນໜ້າກັບບັນຫາໃດໜຶ່ງ, ຕົວເຮົາເອງນັ້ນສາມາດທີ່ຈະປະຄັບປະຄອງຈິດໃຈໃຫ້ຢູ່ໃນອາການປົກກະຕິໄດ້ດີພຽງໃດ. ເຮົາມີອາການທີ່ບໍ່ຫວັ່ນໄຫວໄດ້ດີພຽງໃດ. ນັ້ນຄືການທົດສອບຈິດໃຈຂອງຕົນ. ແຕ່ຖ້າເມື່ອໃດເຮົາອ່ານທຳມະກໍອ່ານ, ຟັງທຳມະກໍຟັງ, ແຕ່ເມື່ອປະເຊີນໜ້າກັບບັນຫາ, ລະດັບຄວາມໂລບ, ຄວາມໂກດ, ຄວາມຫຼົງຍັງເໝືອນເດີມ, ສະແດງວ່າການປະຕິບັດທຳຂອງເຮົາບໍ່ກ້າວໜ້າ. ແຕ່ຖ້າເມື່ອໃດຈິດໃຈເຮົາທຸ່ນທ່ຽງຂຶ້ນ, ເບີກບານຂຶ້ນ, ຄວາມທຸກໜ້ອຍລົງ, ການເບິ່ງໂລກຕ່າງຈາກເມື່ອກ່ອນ, ການເຂົ້າໃຈໂລກແຈ່ມແຈ້ງກວ່າເມື່ອກ່ອນ, ເມື່ອນັ້ນສາມາດຢັ້ງຢືນໄດ້ວ່າ ການພັດທະນາຈິດຂອງເຮົາ, ການປະຕິບັດທຳຂອງເຮົາມີຄວາມກ້າວໜ້າ. ຂໍຈະເລີນພອນ.